ໄລຂ້ອຍຊິລີນະ ໂດຍ. ອັນນີ້ກໍເປັນຂໍ້ໄກ່ຂອງພວກເຮົາເອງ. ຂໍເຊີນສະມາຊິກຄ້າຍອະທິບາຍ. ແມ່ນ ສົ່ງຕະຫຼາດເພື່ອເອົາໄປສົ່ງໃຫ້ ໄດ້ເງິນຫຼາຍກໍພໍສົມຄວນເພື່ອຊື້ຫົວອາຫານລ້ຽງໄກ່ ລ້ຽງປາ. ໄກ່ຫົວນ້ອງເປັນໄກ່ປ່າ ໄດ້ມັນອອກ. ໂດຍ ແລະນີ້ກໍຄືໜອງປາຂອງເຮົາ. ເຊີນຜູ້ຮັບຜິດຊອບ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຄ້າຍຂອງພວກເຮົາ. ນີ້ແມ່ນໜອງປາຂອງພວກເຮົາ ເຊິ່ງໜອງປາຂອງພວກເຮົາ ໜ້າຖອຍຫຼັງມາໜຶ່ງ ກໍມີປາຫຼາກຫຼາຍຊະນິດ ເຊັ່ນວ່າປາໄມ້ຄຳ ແລະກໍປາດຸກ ແລະພາຍໃນ 1 ປີ ພວກເຮົາຈະລ້ຽງປາປະມານ 5 ຫາ 6 ພັນ ເຊິ່ງໜອງປາຂອງພວກເຮົາລ້ຽງມາດ້ວຍຄວາມຢາກໃຫ້ສາມັກຄີກັນ ຜົນລະບັດເປັນຢ່າງດີ. ໜອງປາຂອງພວກເຮົາແມ່ນລ້ຽງມາເພື່ອຮັບໃຊ້ ອັນອາຫານພາຍໃນຄ້າຍ ເມື່ອເຕີບໃຫຍ່ກາຍພັນດີແລ້ວ ກໍຈະນຳສົ່ງຂາຍຕາມທ້ອງຕະຫຼາດ. ສວນຜັກຂອງພວກເຮົາປູກຫຼາຍຢ່າງເນາະ ຍົກຕົວຢ່າງເຊັ່ນ ມີຜັກສະຫຼັດ ມີເຊີເລີຣີບໍ ມີຕົ້ນບັກເຜັດ ມີບັກເຂືອ. ອັນນີ້ແມ່ນຖົ່ວງອກທີ່ເຮົາປູກເອງ ເປັນຜັກງອກປູກຈາກປອດສານພິດ. ພວກເຮົາຈະປູກມາຈາກແກ່ນຖົ່ວຂຽວເນາະ ແຊ່ໄວ້ 12 ຊົ່ວໂມງ. ຂັ້ນຕອນກໍມີຕາມດັ່ງນີ້ເລີຍ. ໂອ້ ອາຍຸໜ້າຈະເປັນ ມັນເປັນຕົ້ນເສດຖີເນາະ ຈະນຳໄປໄວ້ປະດັບຕາມເຮືອນ. ມັນຈະຍາກຫຼາຍ ໂດຍ ອັນນີ້ກໍຈະເປັນຫ້ອງນ້ຳເນາະ. ຂໍຕ້ອນຮັບເຂົ້າສູ່ແດນບ້ານຂອງພວກເຮົາ. ແດນບ້ານຂອງເຮົາໃຊ້ໄວ້ຫຼິ້ນກິລາໂດຍສະເພາະຄ້າຍ ເດືອນແຕ່ 11/1 ໄວ້ນີ້ເປັນການຈຳລອງ. ສະບາຍດີ ຍິນດີຕ້ອນຮັບທຸກທ່ານເຂົ້າສູ່ເລົ້າເຂົ້າທີ່ຢູ່ພາຍໃນຄ້າຍຂອງພວກເຮົາ. ໂດຍອັນນີ້ກໍຈະເປັນເລົ້າເຂົ້າທີ່ເອົາໄວ້ເກັບກ່ຽວເຂົ້າຈາກການ ຂໍອະໄພ ຈາກການເກັບກ່ຽວຈາກທົ່ງນາ ແລ້ວກໍເອົາມາໄວ້ໃນເລົ້າເຂົ້າ ເຊິ່ງຈະມີທັງເຂົ້າສານ ແລ້ວກໍເຂົ້າເປືອກ. ຈົນແຫຼກ ຈົນໃຫ້ເປືອກອອກ ຈົນໝົດລະ ໃຫ້ກາຍເປັນເຂົ້າສານ. ແລະນີ້ກໍຈະແມ່ນວິທີສານເຂົ້າ ຖ້າເຫຼືອ ເພາະວ່າອັນນີ້ແມ່ນວິທີຈຳລອງຊື່ໆ. ໂດຍ ແນວສານເຂົ້າ ກະດົງ ສານເຂົ້າ ແຕ່ເປັນຂະໜາດທີ່ນ້ອຍກວ່າ ກະດົງ ກະດົງ. ອັນນີ້ກໍແມ່ນກິດຈະກຳຂອງທາງຄ້າຍ. ເຊີນເພິ່ນຖ່າຍຮູບເດີ ມອບລະເຊີນຖ່າຍ. ແລະນີ້ກໍເປັນນ້ຳສ້າງຂອງພວກເຮົາ. ຍິນດີຕ້ອນຮັບເຂົ້າສູ່ນ້ຳສ້າງ. ຫົວໜ້າຖອຍມາໃຫ້ແມ່ໜ້ອຍໜຶ່ງ. ນ້ຳສ້າງໂຕນີ້ເລິກ 15-20 ແມັດ. ນ້ຳສ້າງຂຶ້ນມາເພື່ອໃຫ້ນ້ອງທະຫານທີ່ໃຊ້ໄດ້ດື່ມໄດ້ກິນ. ໂດຍ ນີ້ເປັນການຈຳລອງ. ໂດຍ ນີ້ກໍແມ່ນເຮືອນນອນຂອງທາງຄ້າຍຂອງພວກເຮົາເນາະ. ສະບາຍດີ. ເຮືອນນອນນີ້ເປັນບ່ອນພັກເຊົາຂອງສະມາຊິກຄ້າຍທະຫານຂອງພວກເຮົາທຸກຄົນ ໄດ້ກວ່າ.